ທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ ຊຸກຍູ້ການພັດທະນາເສດຖະກິດສັງຄົມຢູ່ເມືອງປະທຸມພອນ. ວັນທີ 26 ມິຖຸນາ 2025 ນີ້, ທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ ໄດ້ເຄື່ອນໄຫວຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງປະທຸມພອນ ໃນໄລຍະ 6 ເດືອນ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ໂດຍມີທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ມີວ່າການເຈົ້າເມືອງ, ພະແນກການທີ່ກ່ຽວຂ້ອງຂອງແຂວງ, ການນຳຂອງເມືອງ ແລະ ຫ້ອງການທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມ. ໃນການລົງຊີ້ນຳການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງທ່ານຮອງເຈົ້າແຂວງຈຳປາສັກຄັ້ງນີ້ ແມ່ນໄດ້ຮັບຟັງທ່ານ ກິ່ງແກ້ວ ນາວາພົມ ວ່າການເຈົ້າເມືອງປະທຸມພອນ ລາຍງານໃຫ້ຮູ້ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ ຕິດພັນກັບການສະຫຼຸບວຽກງານສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ລາຍງານກ່ຽວກັບການພັດທະນາແຫຼ່ງທ່ອງທ່ຽວບຶງກຽດໂງງ, ລາຍງານໃຫ້ຮູ້ວ່າ ການຈັດຕັ້ງປະຕິບັດໂຄງການລົງທຶນປູກໄມ້ໃຫ້ໝາກແບບຍືນຍົງ ແລະ ເປັນມິດຕໍ່ສິ່ງແວດລ້ອມ ໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຂອງການພັດທະນາເສດຖະກິດສັງຄົມຂອງເມືອງ ແມ່ນເປັນປີທຳອິດຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2025 ຫາ 2029. ພ້ອມນັ້ນຍັງສືບຕໍ່ສ້າງເສດຖະກິດໃຫ້ຂະຫຍາຍຕົວຢ່າງໜັກແໜ້ນ ແລະ ຍືນຍົງ ໂດຍເລັງໃສ່ໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກທີ່ຕິດພັນກັບວຽກງານສາມສ້າງ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ໂດຍປະຕິບັດຕາມແຜນທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ທີ່ໄດ້ກຳນົດໄວ້ຫົກເປົ້າໝາຍຄື ໜຶ່ງ ເສດຖະກິດຂະຫຍາຍຕົວຕໍ່ເນື່ອງ, ມີຄວາມເຂັ້ມແຂງ ແລະ ໝັ້ນທ່ຽງ, ລວມຍອດຜະລິດຕະພັນພາຍໃນຕາມມູນຄ່າໃນປີປະຕິບັດໄດ້ 1,146.49 ຕື້ກີບ, ສະເລ່ຍໃສ່ພົນລະເມືອງໄດ້ 15 ລ້ານ 6 ແສນກວ່າກີບ ຫຼື ຕໍ່ຄົນຕໍ່ປີ ເທົ່າກັບ 722 ໂດລາສະຫະລັດ. ສອງ ຊັບພະຍາກອນມະນຸດມີຄຸນນະພາບ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ການຈັດຕັ້ງປະຕິບັດໃນ 15 ຄາດໝາຍດ້ານການສຶກສາທີ່ສະພາປະຊາຊົນແຂວງຮັບຮອງ. ສາມ ຊີວິດການເປັນຢູ່ໄດ້ຮັບການປັບປຸງດີຂຶ້ນ, ສັງຄົມໜ້າຢູ່ສີວິໄລ ເປັນຕົ້ນ ໄດ້ຊຸກຍູ້ປະຊາຊົນໃນການປັບປຸງກໍ່ສ້າງເສັ້ນທາງເຂົ້າບ້ານຢ່າງເປັນຂະບວນການ. ສີ່ ຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ຍືນຍົງ, ກະກຽມຄວາມພ້ອມຮັບມືໃນການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ. ຫ້າ ຄຸ້ມຄອງບໍລິຫານລັດຢ່າງມີປະສິດທິຜົນ, ລະບົບການເມືອງມີສະຖຽນນະພາບ ແລະ ສັງຄົມມີຄວາມສະຫງົບ ເປັນລະບຽບຮຽບຮ້ອຍ. ຫົກ ເຊື່ອມໂຍງ ເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ. ພ້ອມນີ້ກໍໄດ້ຜ່ານທິດທາງແຜນການ 6 ເດືອນຕົ້ນປີຕື່ມອີກ. ພ້ອມນີ້ ພະແນກການຂອງແຂວງທີ່ຮ່ວມຕິດຕາມ ທ່ານຮອງເຈົ້າແຂວງກໍໄດ້ມີຄຳຄິດຄຳເຫັນ ເພື່ອແນໃສ່ຊຸກຍູ້ເຮັດໃຫ້ການພັດທະນາແຜນເສດຖະກິດສັງຄົມຢູ່ເມືອງປະທຸມພອນ ໄດ້ຮັບການຈັດຕັ້ງປະຕິບັດຢ່າງເຂັ້ມແຂງ ແລະ ມີຜົນສຳເລັດ. ໂອກາດນີ້ ທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ ໄດ້ມີຄຳເຫັນຊີ້ນຳ. ໂດຍກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍຕໍ່ຄວາມເອົາໃຈໃສ່ຂອງຄະນະພັກອົງການປົກຄອງເມືອງ ທີ່ເຮັດສຳເລັດ ແລະ ມີຫຼາຍຜົນງານທີ່ພົ້ນເດັ່ນໃນໄລຍະຜ່ານມາ. ພ້ອມຊີ້ນຳຫຼາຍບັນຫາ ເປັນຕົ້ນແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ, ໂດຍເລັງໃສ່ການຈັດຕັ້ງປະຕິບັດເປົ້າໝາຍຂອງເມືອງທີ່ໄດ້ກຳນົດໄວ້ໃຫ້ສຳເລັດ, ພ້ອມກັນປະຕິບັດຕາມພາລະບົດບາດ ແລະ ໜ້າທີ່ຕາມການມອບໝາຍ, ຕ້ອງສືບຕໍ່ຮັດແໜ້ນຄວາມສາມັກຄີຢ່າງແໜ້ນແຟ້ນກັບປະຊາຊົນ, ພະນັກງານອາວຸໂສບຳນານ, ໂດຍນຳເອົາມະຕິຕ່າງໆ, ນິຕິກຳຕ່າງໆ ລົງເຜີຍແຜ່ຢ່າງກວ້າງຂວາງໃຫ້ທົ່ວເຖິງ. ແນໃສ່ການປະຕິບັດວຽກງານ ຈຸດສຸມເປົ້າໝາຍຂອງເມືອງໃຫ້ສຳເລັດບົນພື້ນຖານສ້າງເສດຖະກິດຂະຫຍາຍຕົວຕໍ່ເນື່ອງ, ມີຄວາມເຂັ້ມແຂງ ແລະ ໝັ້ນທ່ຽງ, ຊັບພະຍາກອນມະນຸດມີຄຸນນະພາບ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ຊີວິດການເປັນຢູ່ໄດ້ຮັບການປັບປຸງດີຂຶ້ນ, ສັງຄົມໜ້າຢູ່ ແລະ ສີວິໄລ, ຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ຍືນຍົງ, ຄຸ້ມຄອງບໍລິຫານລັດຢ່າງມີປະສິດທິຜົນ, ລະບົບການເມືອງມີສະຖຽນນະພາບ ແລະ ສັງຄົມມີຄວາມສະຫງົບ ເປັນລະບຽບຮຽບຮ້ອຍ, ເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ. ການລົງຊຸກຍູ້ວຽກງານຂອງທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກໃນຄັ້ງນີ້, ນອກຈາກເປັນການສະແດງເຖິງຄວາມເປັນຫ່ວງເປັນໃຍຂອງຄະນະພັກຂັ້ນເທິງທີ່ມີຕໍ່ເມືອງແລ້ວ, ຍັງເປັນການຊຸກຍູ້ຊີ້ນຳເຮັດໃຫ້ແຜນພັດທະນາເສດຖະກິດສັງຄົມຂອງເມືອງບັນລຸຕາມເປົ້າໝາຍທີ່ວາງໄວ້. ຈາກນັ້ນ, ທ່ານຮອງເຈົ້າແຂວງ ພ້ອມດ້ວຍການນຳເມືອງ, ພະແນກການຂອງແຂວງ ຍັງໄດ້ໄປເບິ່ງຟາມລ້ຽງໝູສັບໄຊ ຫຼັກ 46 ແລະ ໄປເບິ່ງເຂື່ອນຝາຍນ້ຳລົ້ນຢູ່ບ້ານປະທຸມພອນ ທີ່ຄູກັນນ້ຳ ຖືກເຊາະເປ່ເພ. ທັງໝົດນັ້ນແມ່ນເພື່ອແນໃສ່ສ້າງຜົນງານ, ສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 9 ທີ່ຈະເປີດຂຶ້ນໃນມໍ່ໆນີ້.